ຂີ່ລົດຖີບໃຫ້ເບິ່ງເນາະ. ໂອເຄ ມັນມີສອງລົດຖີບ ລົດຖີບເຮົາກັບລົດຖີບນ້ອງ. ອັນນີ້ເປັນລົດຖີບນ້ອງເນາະ ເຮົາໄປເບິ່ງ ເຮົາຈະຂີ່ເດີ ເຮົາຈະຂີ່ໄປຮອດໜ້າບ້ານເດີ. ເອີຍ ໂອ້ ເກືອບລົ້ມ. ນີ້ເກັບດອກໄມ້ຕໍ່ໄປ. ໂອເຄ ເຮົາຈະໄປຂີ່ລົດຖີບມາເດີ ເພາະວ່າລົດຖີບນ້ອງມັນຍາວ. ອັນນີ້ເຮົາຈະຂີ່ລົດຖີບນ້ອງເຮົາໜ້ອຍ. ເຮົາບໍ່ໄດ້ລ້າງລົດເນາະ ຂີ່ເລີຍ. ໂອດ ໂອດ. ຂີ່ໄປເລີຍ. ໂອເຄ ກໍໝົດໄປແລ້ວເນາະ. ໂອເຄ ຢ່າລືມກົດໄລກົດ Subscribe ໃຫ້ເຮົາຫຼາຍໆເດີ ຢ່າຕິດຕາມກັນຫຼາຍໆເດີ. ບາຍບາຍ.